ຄວາມສວຍງາມຂອງວັດຊຽງແມນ ແຂວງຫຼວງພະບາງ, ເຊິ່ງມີສິລະປະແບບສະກຸນຊາວຫຼວງພະບາງ ກັບສິລະປະຂອງມຽນມາ ຄ້າຍຄືກັບສິມວັດຊຽງທອງ ເພາະສ້າງຂຶ້ນໃນສະໄໝຂອງກະສັດອົງດຽວກັນ. ວັດຊຽງແມນເປັນວັດໜຶ່ງທີ່ມີຄວາມສວຍສົດງົດງາມທີ່ສຸດອີກວັດໜຶ່ງຂອງເມືອງຈອມເພັດ ແຂວງຫຼວງພະບາງ ແລະ ເປັນວັດທີ່ມີຄວາມສຳຄັນທາງປະຫວັດສາດ. ວັດຊຽງແມນສ້າງຂຶ້ນໂດຍພະເຈົ້າໄຊຍະເສດຖາທິລາດ ໃນປີ ຄ.ສ. 1566 ເປັນວັດທີ່ມີປະຫວັດຄວາມເປັນມາ ຕິດພັນກັບປະຫວັດສາດຂອງບ້ານຊຽງແມນມາເປັນເວລາດົນນານ, ຕັ້ງຢູ່ໃຈກາງຂອງບ້ານຊຽງແມນ ຕີນພູນາງ. ວັດແຫ່ງນີ້ມີສາມຊັ້ນ, ມີຍອດຊໍ່ຟ້າ 15 ຊໍ່. ພາຍໃນອານາເຂດຂອງວັດປະກອບມີອາຮາມຫຼວງໜຶ່ງຫຼັງ, ກວ້າງ 12 ແມັດ, ຍາວ 16 ແມັດ ແລະ ສູງ 9 ແມັດ. ພາຍໃນອາຮາມມີເສົາທີ່ປະດັບປະດາດ້ວຍລາຍດອກຟອກຄຳ 12 ຕົ້ນ, ມີກຸຕິສາມຫຼັງ, ຫໍກອງໜຶ່ງຫໍ, ຫໍແຈກໜຶ່ງຫໍ ແລະ ທາດຄູ່ບາລະມີຜູ້ສ້າງອີກໜຶ່ງລູກ. ເປັນວັດທີ່ສ້າງຂຶ້ນດ້ວຍສິລະປະແບບປະສົມປະທານ ລະຫວ່າງສີມືສະກຸນຊາວຫຼວງພະບາງກັບສິລະປະຂອງມຽນມາ. ສະຖາປັດຕະຍະກຳຮູບແບບການປຸກສ້າງເປັນຊົງຫຼວງພະບາງ ຄ້າຍຄືກັບສິມວັດຊຽງທອງ ເພາະສ້າງຂຶ້ນໃນສະໄໝກະສັດປົກຄອງອົງດຽວກັນ. ປັດຈຸບັນວັດຊຽງແມນ ນອກຈາກຈະເປັນສູນລວມຈິດໃຈຂອງຊາວບ້ານແລ້ວ, ຍັງຕິດພັນກັບຮີດຄອງປະເພນີງານບຸນຕ່າງໆ, ບຸນເຂົ້າຈີ່, ບຸນພະເວດ, ບຸນປີໃໝ່, ບຸນເຂົ້າພັນສາອອກພັນສາ ແລະ ບຸນສິນກິນທານຕ່າງໆຂອງຊາວບ້ານທີ່ສືບທອດກັນມາເປັນເວລາດົນນານ.